ນີ້ກໍເປັນເສັ້ນທາງຫຼັກ ເປັນເສັ້ນທາງຫຼວງແຫຼະ. ຖ້າເພິ່ນແລ້ວນີ້ກໍເປັນສາຍສຳຄັນແລ້ວແຫຼະ ເພິ່ນຊິມາທ່ຽວຫຼາຍ. ຈະເລີນກວ່າເກົ່າແລ້ວບາດນີ້ ຄຳແພດົງ. ໄປດິ ບຸນທີ່ເລີ ຂອງເຂົາບໍ່ ມື້ໃດ? ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ, ຕອນນີ້ບ່າວສອນຢູ່ທີ່ແກ້ງແປ ເມືອງເຊບັ້ງໄຟເນາະ, ກຳລັງຈະຂ້າມໄປທາງພຸ້ນລະ ເມືອງມະຫາໄຊ. ພາພີ່ນ້ອງເຮົາໄປເລາະໄປທົວໄປທ່ຽວທາງມະຫາໄຊເນາະ, ລັດໄປທາງປ່ານາມພີ່ນ້ອງ, ແລ້ວກໍຊິລັດໄປທາງໂພວາ. ກຳລັງລໍຖ້າເຮືອບັກຂ້າມມາເນາະ. ດຽວນີ້ຈະມີເຮືອບັກບໍລິການທຸກໆມື້. ເພິ່ນກຳລັງມີແຜນກຽມທີ່ຈະເຮັດຂົວ ຫຼືວ່າສະພານຂ້າມນ້ຳເຊບັ້ງໄຟ. ຢູ່ຝັ່ງພຸ້ນເຂົາເຈົ້າກຳລັງປູຢາງມາຮອດສົ້ນຂົວເດີ້ພີ່ນ້ອງ, ປູຢາງມາຮອດນີ້ແຫຼະ ບ້ານແກ້ງແປນີ້ ທາງຝັ່ງເບື້ອງນັ້ນ. ອັນນີ້ແມ່ນສົ້ນຂົວທີ່ເຂົາເຈົ້າກຽມທີ່ຈະເຮັດເນາະ, ໜ້າຈະບໍ່ດົນ ເພາະວ່າທາງຝັ່ງນັ້ນກໍປູຢາງມາແລ້ວເນາະ. ມາຮອດຝັ່ງເບື້ອງນີ້ແລ້ວພີ່ນ້ອງເອີຍ, ຝັ່ງນີ້ກໍເປັນບ້ານແກ້ງແປຄືກັນ. ຄ່າເຮືອບັກ ລົດຈັກກັບຄົນ ຄົນໜຶ່ງ 20,000 ກີບ. ລົດໃຫຍ່ ລົດກະບະ ໜ້າຈະປະມານ 40 ຫຼືວ່າ 50 ພັນຕໍ່ຄັນເນາະ. ສອງຝັ່ງເຊບັ້ງໄຟ ບ້ານແກ້ງແປພີ່ນ້ອງ. ອີກບໍ່ດົນບໍ່ນານ ເພິ່ນກໍຈະເຮັດຂົວ ຫຼືວ່າສະພານຂ້າມນ້ຳເຊບັ້ງໄຟ. ອົດໃຈລໍພີ່ນ້ອງ. ວິວງາມ. ແຕ່ກ່ອນບ່ອນນີ້ໜ້າຈະມີຫາດຊາຍເນາະພີ່ນ້ອງ. ຍາມບຸນປີໃໝ່ລາວ ຫຼືວ່າສົງການນີ້ ຄົນຊິມາຫຼິ້ນຫຼາຍ. ເປັນຫາດທີ່ມີຊື່ສຽງ ຫາດແກ້ງແປ ສອງຟາກຝັ່ງເຊບັ້ງໄຟພີ່ນ້ອງ ສວຍງາມ. ພີ່ນ້ອງເຮົາກໍຊິໄຫຼມອງຫາປາໄດ້ເນາະ. ນັ້ນແມ່ນວັດບ້ານແກ້ງແປພີ່ນ້ອງ, ວັດຕິດແຄມເຊເລີຍ. ບັນດາລົດລາງພາຫະນະ ກຳລັງລໍຖ້າເຮືອບັກຂ້າມໄປຮັບເອົາ. ຖືວ່າມາໃຊ້ເສັ້ນທາງນີ້ແມ່ນໄລຍະທາງມັນຈະໄກກວ່າເນາະ, ຖ້າຜູ້ໃດທີ່ຈະເດີນທາງໄປໄຊບົວທອງ, ປ່າໜາມ ຫຼືວ່າເມືອງບົວລະພາ, ຈາກທາງເລກທີ 13 ໃຕ້ບ້ານຄຳບຸນມາຫາແກ້ງແປນີ້ກໍປະມານ 10 ກວ່າກິໂລແມັດພີ່ນ້ອງເອີຍ, ບໍ່ໄກ. ຈາກແກ້ງແປໄປຫາປ່າໜາມນີ້ກໍປະມານ 10 ປາຍກິໂລແມັດຄືກັນເນາະ, 18 19 ນີ້ບໍ? ບໍ່ໄດ້ໄກເດີ້ພີ່ນ້ອງເອີຍ. ແລ້ວກໍຈາກທ່າແຂກມາຫາຄຳບຸນນີ້ກໍປະມານ 24 25 ກິໂລແມັດໜຶ່ງເນາະ. ແຕ່ຖ້າເຮົາໄປທາງອັນຕົວເມືອງມະຫາໄຊ ຫຼືວ່າໄປທາງຍົມມະລາດ ມັນຈະໄກກວ່າໜ້ອຍໜຶ່ງ. ຖ້າເພິ່ນເຮັດຂົວສຳເລັດເນາະ ຄົນຄືຊິມາໃຊ້ເສັ້ນທາງນີ້ຫຼາຍພີ່ນ້ອງ, ເພາະວ່າມັນປະຢັດ ມັນຫຼຸດຜ່ອນເວລາເນາະ ໃນການເດີນທາງ ແລ້ວກໍສະດວກສະບາຍ. ຕອນນີ້ເພິ່ນກໍກຳລັງປູຢາງນີ້ ມາຮອດສົ້ນຂົວນີ້ພີ່ນ້ອງ, ຮອດສົ້ນຂົວນີ້ ເຂົາເຈົ້າຖົມດິນ ປູຢາງເນາະ, ກຳລັງປູໄປທາງປ່າໜາມ, ໜ້າຈະຮອດເຂດບ້ານໃໝ່ແລ້ວຕອນນີ້. ຖືວ່າສຸດຍອດເລີຍເນາະ, ທາງຂັ້ນເທິງນີ້ເພິ່ນໃຫ້ຄວາມສຳຄັນ ແລະກໍເອົາໃຈໃສ່ໃນການສ້າງສາພັດທະນາຖະໜົນຫົນທາງ. ມາປີກາຍກັບປີນີ້ເນາະ ແຂວງຄຳມ່ວນເຮົານີ້ ຖືວ່າມີການພັດທະນາເສັ້ນທາງນີ້ຫຼາຍເດ້. ຕອນນີ້ເຂດບ້ານຜາຫອຍເນາະ ຕົວເມືອງໄຊບົວທອງຫາບ້ານແກ້ງຈອນ ເພິ່ນກໍກຳລັງປູຢາງຄືກັນເນາະ, ແລ້ວກໍຈາກຕົວເມືອງນາກາຍຫາບ້ານນາຕານກອງລໍນີ້ ເພິ່ນກໍກຳລັງປູຢາງເນາະພີ່ນ້ອງ, ແລ້ວກໍບ່ອນອື່ນອີກຫຼາຍເສັ້ນ. ລືມເວົ້າສູ່ພີ່ນ້ອງຟັງອີກ ຈາກບ້ານເລົ່າຄາເນາະ ທາງເລກທີ 13 ໃຕ້ ຫາບ້ານຄູນເພັດ ເມືອງຫີນບູນ ຫາເມືອງຫີນບູນເນາະ ກໍກຳລັງປູຢາງຄືກັນພີ່ນ້ອງເອີຍ. ຕອນນີ້ເສັ້ນທາງເລກທີ 12 ຈາກເມືອງທ່າແຂກຫາຊາຍແດນລາວຫວຽດນາມນະ ກໍກຳລັງມີການປັບປຸງຂະຫຍາຍເສັ້ນທາງພີ່ນ້ອງເອີຍ. ຖືວ່າສຸດຍອດອີ່ຫຼີ ຂໍຊົມເຊີຍເນາະ. ກອງດິນສົ້ນຂົວພີ່ນ້ອງ ອໍ ກອງໃຫຍ່ສູງຂະໜາດ ເອົາມາຖົມໄວ້ກຽມເຮັດຂົວເນາະ. ຂີ່ລົດເລາະເບິ່ງຈັກໜ້ອຍໜຶ່ງເນາະພີ່ນ້ອງ. ອັນນີ້ກໍເປັນເສັ້ນທາງຫຼັກ ເປັນເສັ້ນທາງຫຼວງແຫຼະພີ່ນ້ອງ. ຖ້າເພິ່ນແລ້ວນະ ກໍເປັນສາຍສຳຄັນໂລດແຫຼະ ຄົນຊິມາທ່ຽວຫຼາຍ. ເປັນທາງປູຢາງສອງຊັ້ນ. ຕົວນີ້ເປັນຂໍ້ຕໍ່ຂອງຂົວໄດ໋ນີ້ ເຫັນບໍ່ພີ່ນ້ອງ? ເພິ່ນຖົມມາຮອດນີ້. ຕອນນີ້ລົດຕ່າງໆຍັງທ່ຽວທາງລຸ່ມຢູ່ເນາະ ບໍ່ໄດ້ທ່ຽວທາງເທິງບ່ອນບ່າວສອນຢູ່. ເດີນທາງຕໍ່ພີ່ນ້ອງ. ຕອນນີ້ເພິ່ນກໍກຳລັງເຮັດເລື້ອຍໆເນາະ ໜ້າຈະຮອດເຂດບ້ານໃໝ່ເນາະ ຫຼືວ່າເຂດບ້ານນາທ່ອນ ເມືອງມະຫາໄຊ. ເຂົ້າໄປໃນນີ້ກໍມີຫຼາຍບ້ານເນາະ ເປັນຕົ້ນວ່າບ້ານຄຳແພໃຫຍ່, ຄຳເຟືອງ, ຄຳແພນາ, ຄຳແພດົງ, ບ້ານໃໝ່ໂນນແດງ, ນາທ່ອນ ແລ້ວກໍບ້ານອື່ນໆອີກພີ່ນ້ອງ ຫຼາຍ. ແຕ່ເຂດບ້ານແກ້ງແປຝັ່ງນີ້ກໍຍັງຂຶ້ນກັບເມືອງເຊບັ້ງໄຟຄືເກົ່າເດີເນາະ. ຫຼາຍບ້ານທີ່ຂຶ້ນກັບເຊບັ້ງໄຟ. ຂ້າມມາຝັ່ງນີ້ກໍຊິມີບ້ານຊອກບໍ, ບ້ານແກ້ງແປ, ບ້ານໂຄກເຂົາມິດ, ບ້ານທັບນາຊອຍພີ່ນ້ອງ, ໂນນກະແຕ້, ບ້ານໂປ່ງແດງ ແລ້ວກໍບ້ານອື່ນໆອີກຫຼາຍ ຂຶ້ນກັບເມືອງເຊບັ້ງໄຟນະ. ແຕ່ກ່ອນບ່າວສອນກໍຄິດວ່າຂຶ້ນກັບເມືອງມະຫາໄຊກັບໄຊບົວທອງ ບໍ່ແມ່ນ, ຍັງມີບາງບ້ານຂຶ້ນກັບເມືອງເຊບັ້ງໄຟຢູ່. ເປັນທາງປູຢາງສອງຊັ້ນ, ເພິ່ນຫາກໍລົງຊັ້ນດຽວ. ຂ້າມມາພາກນີ້ກໍມີເຮືອນຊານບ້ານຊ່ອງຂອງພີ່ນ້ອງຊາວບ້ານແກ້ງແປຫຼາຍຢູ່ໄດ໋ເນາະ, ເຂົາເຈົ້າຂ້າມມາເຮັດຮົ້ວເຮັດສວນ ເຮັດໄຮ່ເຮັດນາຢູ່ທາງຝັ່ງນີ້, ເຂົາປຸກເຮືອນຢູ່ນີ້ເລີຍເນາະ. ສຸດຍອດພີ່ນ້ອງເອີຍ, ບໍ່ຄິດວ່າຊິໄດ້ທາງປູຢາງໄວປານນີ້ເນາະ, ແຕ່ວ່າເພິ່ນກໍມີແຜນຢູ່ແລ້ວ, ແຕ່ວ່າເພິ່ນເຮັດໄວອີ່ຫຼີ. ການຂະຫຍາຍທາງກວ້າງກວ່າເກົ່າຕື່ມເນາະພີ່ນ້ອງ. ສ່ວນຫຼາຍຢູ່ເຂດນີ້ຈະເປັນສວນຢາງພາລາ ແລ້ວກະສວນມັນຕົ້ນ. ໄລຍະນີ້ກໍເປັນໄລຍະກົ່ນມັນຕົ້ນ ຫຼືວ່າເກັບກ່ຽວມັນຕົ້ນພີ່ນ້ອງ. ປີນີ້ຮູ້ສຶກວ່າລາຄາຢາກສູງກວ່າປີກາຍເນາະ. ປີກາຍນີ້ລາຄາຕົກແຮງ, ລາຄາຕ່ຳ. ອັນນີ້ເປັນທາງລົງດອຍພີ່ນ້ອງ. ໂອ້ ວິວງາມ, ມີພູເຂົາພ້ອມເນາະ. ສ່ວນຫຼາຍກໍເປັນພູບໍ່ຄ່ອຍສູງ, ພູຫີນປູນຈະຢູ່ທາງປ່າໜາມເນາະ, ເປັນພູດິນພີ່ນ້ອງເອີຍ. ທາງເບື້ອງຂວາມືນີ້ຈະມີທາງແວ່ໄປບ້ານຊອກບໍ, ບໍ່ແມ່ນຊອກເບາະເນາະ, ຊອກບໍ ປະມານ 5-6 ກິໂລແມັດນີ້ລະ. ແຕ່ກ່ອນບ່າວສອນກໍບໍ່ຮູ້ຈັກເນາະ, ເຄີຍໄດ້ຍິນແຕ່ຊື່ວ່າບ້ານຊອກບໍ ຊອກບໍ ມັນຢູ່ໃສເນາະ? ຄິດວ່າຢູ່ເມືອງມະຫາໄຊ, ແຕ່ວ່າຍັງຂຶ້ນກັບເມືອງເຊບັ້ງໄຟຄືເກົ່າ. ຢູ່ກົງກັນຂ້າມກັບບ້ານທ່າຫາດ, ໃກ້ກັບບ້ານທ່າຄໍ້, ບ້ານຊອກບໍນີ້ ຢູ່ຄົນລະຝັ່ງເຊບັ້ງໄຟເນາະ. ໄປມາສະດວກສະບາຍແລ້ວພີ່ນ້ອງເອີຍເນາະ, ຄັກຂະໜາດບາດນີ້. ແຕ່ກ່ອນຍາມຝົນນີ້ ໂອ້ ຖືວ່າລຳບາກຫຼາຍ ທາງເສັ້ນນີ້. ເພິ່ນປູສຳເລັດນີ້ ເດີນທາງຈາກແກ້ງແປຫາປ່າໜາມນີ້ ໜ້າຈະບໍ່ເກີນ 20 ນາທີພີ່ນ້ອງ. ລົດໃຫຍ່ບໍ່ຮອດ 20 ນາທີດອກ ບໍ່ໄດ້ໄກນະ 10 ປາຍກິໂລແມັດ. ພີ່ນ້ອງເຮົາກໍເລີ່ມມາທ່ຽວທາງເສັ້ນນີ້ຫຼາຍແລ້ວເດ້ ຕາມສັງເກດເບິ່ງເນາະ. ແຕ່ກ່ອນນີ້ບໍ່ຫຼາຍປານໃດ ເພາະວ່າທາງມັນຍາກ. ທາງປູຢາງແລ້ວ ຫຼາຍຄົນກໍມາໃຊ້ທາງນີ້ ປະຢັດເວລາ ປະຢັດນ້ຳມັນອີກພີ່ນ້ອງ. ທາງໜ້ານີ້ເປັນບ້ານຄຳແຮ່ໃຫຍ່ ຄຳແຮ່ໃຫຍ່ນີ້ນຳຂຶ້ນກັບເມືອງມະຫາໄຊແລ້ວ. ບ້ານຄຳແຮ່ໃຫຍ່ພີ່ນ້ອງ ໜ້າຈະເປັນບ້ານຊົນເຜົ່າລາວເນາະ. ມາແຖວນີ້ເນາະ ມາສອນ ອອນຊອນເຮືອນເຂົາເຈົ້າຫຼາຍ ສ່ວນຫຼາຍມີແຕ່ເຮືອນໄມ້ແຫຼະພີ່ນ້ອງ ຫຼັງໃຫຍ່ໆ ງາມໆ ເອົາອອນຊອນ ເອົາໄປຕັ້ງໄວ້ໃນເມືອງຈັກຫຼັງໜຶ່ງນີ້ ໂອ້ໂຫ ຄັກຂະໜາດລະ. ແຕ່ວ່າພີ່ນ້ອງເຂດນີ້ເຂົາເຈົ້າບັດບໍ່ຢາກໄດ້ເຮືອນໄມ້ໃດ ຢາກໄດ້ເຮືອນກໍ່ວ່າຊັ້ນ ເພາະວ່າໄມ້ເຂົາບໍ່ອຶດພີ່ນ້ອງ ໄມ້ຕາມຮົ້ວຕາມສວນ ຕາມຫົວໄຮ່ປາຍນາເຂົາເຈົ້າມັນຫຼາຍ ແຕ່ວ່າການຂົນຍ້າຍໄມ້ຫັ້ນນະ ອາດຊິຂົນຍ້າຍໄປໃນເມືອງຫຍຸ້ງຍາກ ຕ້ອງໄດ້ແລ່ນເອກະສານຫຼາຍຢ່າງ. ເຂົາເຈົ້າມີໄມ້ຫຼາຍ ແຕ່ວ່າບໍ່ມັກ ໃນໃຈກໍບໍ່ມັກ ຢາກໄດ້ເຮືອນກໍ່. ຄົນຢູ່ເຂດນອກຢາກໄດ້ເຮືອນກໍ່ ຄົນໃນເມືອງຢາກໄດ້ເຮືອນໄມ້ ມັນກົງກັນຂ້າມກັນພີ່ນ້ອງ. ບັນຍາກາດຢູ່ທີ່ບ້ານຄຳແພໃຫຍ່ພີ່ນ້ອງ ສັງເກດເບິ່ງເຮືອນ ມີແຕ່ເຮືອນໄມ້ ເຮືອນຊົງລາວແບບ ເຂົາເຈົ້າຕົບແຕ່ງສວຍງາມອີ່ຫຼີນະພີ່ນ້ອງ. ຄຳແພໃຫຍ່ ຄຳເຟືອງ ຄຳແພນາ ຄຳແພດົງ ມີສາມຄຳແພ. ເຮືອນກໍ່ກໍມີຫຼາຍຢູ່ ແຕ່ວ່າບໍ່ສ່ຳເຮືອນໄມ້ດອກ ເຮືອນໄມ້ຍັງມີຫຼາຍພີ່ນ້ອງ. ອາກາດມື້ນີ້ກໍບໍ່ໜາວປານໃດເນາະ ຊຸ່ມເຢັນພີ່ນ້ອງ ບໍ່ເຖິງຂັ້ນວ່າໜາວແທ້ວ່າ ປະມານ 21 22 ກິໂລແມັດ ວ່າ 22 ອົງສາເນາະ ຊິວ່າເປັນກິໂລແມັດພີ່ນ້ອງ ຂໍໂທດຂໍອະໄພ. ເບິ່ງຮົ້ວເຂົາເຈົ້າຍັງເອົາໄມ້ມາເຮັດພີ່ນ້ອງ ໄມ້ແປ້ນ ໄມ້ທີ່ເຂົາເຈົ້າເລື່ອຍນະ ເພາະວ່າມີໄມ້ຫຼາຍສ່ຳໃດ. ແຍກເບື້ອງຊ້າຍນີ້ແມ່ນທາງແຍກໄປບ້ານຄຳເຟືອງເນາະ. ຄຳເຟືອງນີ້ກໍມີສອງຄຳເຟືອງເນາະ ຄຳເຟືອງເທິງກັບຄຳເຟືອງທ່າ. ບໍລິສັດທີ່ມາຮັບເໝົາກໍ່ສ້າງນີ້ແມ່ນບໍລິສັດລາວຈະເລີນເນາະ ຕາມທີ່ຖາມເຂົາເຈົ້າຫວ່າງອາທິດກ່ອນ. ແຕ່ວ່າມູນຄ່າໃນການຮັບເໝົາກໍ່ສ້າງນີ້ ບ່າວສອນບໍ່ມີຂໍ້ມູນ ມັນໜ້າຈະຫຼາຍເຕີບຢູ່ພີ່ນ້ອງ ໜ້າຈະຫຼາຍຕື້ຢູ່. ເພາະວ່າການເຮັດທາງນີ້ມັນບໍ່ແມ່ນເລື່ອງທຳມະດາ ບໍ່ແມ່ນເລື່ອງງ່າຍເນາະ. ໄດ້ໃຊ້ງົບປະມານສູງ ທັງວັດຖຸ ແລ້ວກະແຮງງານ ແລ້ວກະເຄື່ອງກົນຈັກຕ່າງໆ. ດນີ້ກໍຍັງເປັນເຂດບ້ານຄຳແພໃຫຍ່ຢູ່ເນາະ ແຕ່ວ່າເປັນໂຊນທົ່ງນາ ແຕ່ວ່າເຂົາເຈົ້າກໍເລີ່ມອອກມາຕັ້ງບ້ານຕັ້ງເຮືອນຢູ່ຫຼາຍແລ້ວພີ່ນ້ອງ ໃກ້ກັບທາງໄປບ້ານຄຳແພ ຄຳແພນາ. ໂອ້ຍ ຫວ່າງຍາມຝົນຫວ່າງໜຶ່ງນີ້ພີ່ນ້ອງ ທາງຄວາມມາຍາກ ເປັນຂຸມ ດຽວນີ້ສະບາຍແລ້ວບາດນີ້ ທາງກໍກວ້າງກວ່າເກົ່າ ລົດກໍມາທ່ຽວຫຼາຍ. ການທີ່ເຮົາມີຖະໜົນຫົນທາງດີນີ້ ມີຜົນດີຫຼາຍຢ່າງພີ່ນ້ອງ. ໜຶ່ງ ເຮັດໃຫ້ການເດີນທາງໄປມາສະດວກ. ສອງ ເຮັດໃຫ້ເສດຖະກິດດີເນາະ, ການຄ້າການຂາຍນີ້ກໍສະດວກສະບາຍໃນການຂົນສົ່ງສິນຄ້າ. ຜົນລະປູກຕ່າງໆຂອງພີ່ນ້ອງປະຊາຊົນກໍຈະສາມາດສົ່ງອອກສູ່ຕະຫຼາດໄດ້ງ່າຍ. ຜູ້ຄົນກໍຈະມາໃຊ້ເສັ້ນທາງນີ້ຫຼາຍເນາະ, ເຮັດໃຫ້ມີການເກີດການທ່ອງທ່ຽວ, ເກີດການຊື້ຂາຍສິນຄ້າຕ່າງໆຫັ້ນແຫຼະພີ່ນ້ອງ. ເຂດນີ້ໜ້າຈະຂຶ້ນກັບຄຳແພນາຫຼືບໍ່ ຫຼືວ່າຈັ່ງໃດ ບໍ່ແນ່ໃຈເນາະພີ່ນ້ອງ. ແຕ່ວ່າທາງໜ້ານີ້ເປັນທາງເຂົ້າໄປບ້ານຄຳແພນາ ປະມານ 2 ກິໂລແມັດນີ້ແຫຼະ ຫຼືວ່າບໍ່ຮອດຊ້ຳ. ບ້ານຄຳແພນາ ມື້ນີ້ຊິບໍ່ໄດ້ເຂົ້າໄປ. ທາງແວ່ເຂົ້າໄປບ້ານຄຳແພນາເປັນທາງດິນແດງ. ທາງໜ້ານີ້ເປັນບ້ານຄຳແພ ຄຳແພດົງພີ່ນ້ອງ. ຄຳແພດົງນີ້ເປັນບ້ານນ້ອຍກວ່າໝູ່. ແລ້ວລົດໄຖກໍຊ້ຳຊິເລັ່ງບາດນີ້. ໄປເລກ 4 ເລີຍພີ່ນ້ອງ, ລົດໄຖກໍທາງສະດວກສະບາຍລະ. ກຳລັງລົງຢາງ ຢາງຮອງພື້ນພີ່ນ້ອງເອີຍ, ແລ້ວກໍເພິ່ນປັດຂີ້ຝຸ່ນຖະໜົນ ກຽມຈະລົງຢາງ. ບ້ານຄຳແພດົງພີ່ນ້ອງເອີຍ. ໂອ້ໂຫ ຈະເລີນກວ່າເກົ່າແລ້ວບາດນີ້ ຄຳແພດົງ. ບ້ານນ້ອຍໆ ອາດຈະບໍ່ຮອດ 100 ຫຼັງຄາເຮືອນ. ຄຳແພດົງມາຕໍ່ໃສ່ບ້ານໃໝ່. ເຂົາສອນມາທິດກ່ອນນີ້ຍັງບໍ່ທັນໄດ້ຖົມດິນຊ້ຳແຖວນີ້. ໂອ້ ຖືວ່າໄວ. ຕອນນີ້ເພິ່ນຖົມດິນກຽມທີ່ຈະຈັດລົງຢາງລະ ຢາງຮອງພື້ນ. ໂອ້ ເພິ່ນຖົມດິນແລ້ວ ເຂດບ້ານໃໝ່ ປັບດິນ ແລ້ວກໍກຽມລົງຫີນກ່ອນທີ່ຈະລົງຢາງຮອງພື້ນ. ບ້ານໃໝ່ນີ້ເປັນບ້ານພີ່ນ້ອງຊົນເຜົ່າຜູ້ໄທ. ບ້ານໃໝ່ນະເປັນບ້ານໃຫຍ່ເນາະ, ບ້ານໃຫຍ່ໜ້າຈະໃຫຍ່ກວ່າຄຳແພນາ ຄຳແພໃຫຍ່ນະ. ເປັນເຂດຈຸດສຸມ ຈຸດສຸມຢູ່ເຂດນີ້ ເພາະວ່າມີໂຮງໝໍນ້ອຍ ມີໂຮງຮຽນມັດທະຍົມ. ນີ້ເປັນທາງສີ່ແຍກນະພີ່ນ້ອງ, ເປັນທາງສີ່ແຍກ, ແຍກໜຶ່ງໄປບ້ານໂນນແດງ ລັດໄປບ້ານຮ່ອງແຊງ ໄປພຸ້ນແຫຼະ ຮອດບ້ານທັບນາຊອຍກໍຍັງໄດ້. ແຍກໜຶ່ງໄປປ່າໜາມ, ແຍກໜຶ່ງໄປທາງແກ້ງແປ, ອີກແຍກໜຶ່ງໄປທາງກາວະ ຫຼືວ່າເຂົ້າຕົວເມືອງມະຫາໄຊ. ສະນັ້ນຖືວ່າເປັນບ້ານທີ່ເປັນຈຸດສູນກາງ, ເປັນບ້ານໃຫຍ່. ນີ້ແມ່ນໃຈກາງບ້ານເພິ່ນເນາະ, ບ້ານໃໝ່. ຖ້າທາງແລ້ວນີ້ ຍັງຊິຄັກກວ່ານີ້ພີ່ນ້ອງ. ຕອນນີ້ເປັນຍາມເຊົ້າເດີພີ່ນ້ອງ, ຍາມເຊົ້າປະມານ 8 ໂມງເຊົ້າຕອນນີ້. ເຂົາສອນລຸກແຕ່ເຊົ້າ. ຄິດວ່າຊິໄປທາງເມືອງເຊບັ້ງໄຟ ແຕ່ວ່າປ່ຽນແຜນມາທາງປ່າໜາມນີ້. ສີ່ແຍກພີ່ນ້ອງ, ທາງສີ່ແຍກ. ໝາກຂະຍົມບໍ່ມີພີ່ນ້ອງເອີຍ ຂໍໂທດຂໍອະໄພເນາະ ມີຜັກຂົມ ມາເບິ່ງກ່ອນ ເບິ່ງກ່ອນ ໜ້າຈະມີບໍ່. ອໍ ມີມັດທະຍົມຕົ້ນ ມີ ມ.ຕົ້ນ ພີ່ນ້ອງ ຢູ່ນີ້ ມ.ປາຍ ລະໄປຮຽນຢູ່ປ່າໜາມ ປ່າໜາມແຮ່ງເປັນຈຸດສຸມໃຫຍ່ ໜ້າຈະໄດ້ປ່ຽນ ໜ້າຈະໄດ້ເປັນຕາແສງບໍ່ ປ່າໜາມໜ້າຈະໄດ້ເປັນຕາແສງເດີ ຖ້າເບິ່ງພີ່ນ້ອງເນາະ ເພາະວ່າເປັນເຂດທີ່ຈະເລີນ ເຂດຈຸດສຸມ. ຕອນນີ້ຢູ່ລາວເພິ່ນຊິປ່ຽນເນາະ ອັນນ່າ ເຂດຈຸດສຸມນີ້ມາເປັນຕາແສງບໍ່ ຕາມທີ່ບ່າວສອນເຂົ້າໃຈ ແຕ່ລະບ້ານຈະຂຶ້ນກັບຕາແສງ. ດຽວນີ້ເພິ່ນເຮັດກວ້າງຂະໜາດພີ່ນ້ອງເອີຍ. ກ່ອນຊິຮອດບ້ານນາທອນ ລະແມ່ນຜ່ານບ້ານນາງິ້ວກ່ອນເນາະ ຂໍໂທດຂໍອະໄພ ບ່າວສອນເວົ້າ ບ້ານໃໝ່ຕິດກັບບ້ານນາທອນ ຜ່ານນາງິ້ວກ່ອນ. ໂອ້ຍ ທາງໜ້າຄຸ້ມຄັກແທ້ພີ່ນ້ອງ ບາດນີ້. ໂອ້ ເພິ່ນຫາກັນຖົມດິນມາຮອດນີ້ພີ່ນ້ອງເອີຍ ຍັງບໍ່ທັນໄດ້ຖົມຕໍ່ເທື່ອເນາະ ອັນນີ້ຍັງເປັນທາງເກົ່າຢູ່ ເສຍຕໍ່ໄປເລື້ອຍໆ ຈົນຮອດພຸ້ນລະ ປ່າໜາມ ທາງເຂດບ້ານປ່າໜາມເພິ່ນປູໝົດແລ້ວພີ່ນ້ອງ. ທາງໜ້າມີດ່ານພີ່ນ້ອງ ບໍ່ແນ່ໃຈວ່າດ່ານຫຍັງ ຫຼືວ່າເຂົາເຈົ້າຊິຈັດງານບຸນບໍ່ຈັກເນາະ ງານບຸນກອງເຂົ້າ ບ້ານນາງິ້ວ ໜ້າຈະແມ່ນລະ. ແມ່ນລະພີ່ນ້ອງ ກຽມທີ່ຈະເຮັດບຸນກອງເຂົ້າເນາະ ມີການປັກດອກໄມ້. ໄປດິ ບຸນທີ່ເລີ ກອງເຂົ້າບໍ່ ມື້ໃດ? ໂອ້ ວົງໃດມາລົງອະ ວົງທີ່ເລີມາລົງອະ ບໍ່ແມ່ນວົງໃຫຍ່ບໍ່? ວົງນ້ອຍບໍ່? ທຳມະດາ. ບ້ານຫຍັງເກາະ? ບ້ານນາງິ້ວບໍ່? ໂອ້ ມື້ນີ້ເນາະ ຄືຊິມ່ວນເນາະ. ເຂົາຄືວ່າວົງໃຫຍ່ນີ້ ບໍ່ ເຂົາຄືວ່າວົງໃຫຍ່ມາ ຄົນບໍ່ຫຼາຍເນາະ. ໄປກ່ອນ ບ້ານນາງິ້ວ ບ້ານຊົນເຜົ່າຜູ້ໄທ ຜູ້ສາວກໍມີແຕ່ຄົນງາມໆ ພີ່ນ້ອງເອີຍ. ກຳລັງກຽມເຮັດບຸນກອງເຂົ້າມື້ນີ້ພີ່ນ້ອງ ມື້ບ່າວສອນມານີ້ເລີຍເນາະ. ຕອນນີ້ບ່າວສອນມາຮອດບ້ານນາທອນ ບ້ານນາທອນນີ້ກໍບ້ານຊົນເຜົ່າຜູ້ໄທ ເຂດນີ້ຜູ້ໄທຫຼາຍ ໄລ່ມາຕັ້ງແຕ່ໄຊບົວທອງພຸ້ນລະພີ່ນ້ອງເອີຍ. ໄຊບົວທອງນີ້ແຫ່ງເມືອງຄົນຜູ້ໄທ ໄຊບົວທອງ ຜາໂຄ້ງ ນາກະທາງ ປ່າໜາມ ແມ່ນໝົດ ຊົນເຜົ່າຜູ້ໄທນະ ໄລ່ຈົນມາຮອດນາງິ້ວພີ້ແຫຼະ. ໄດ້ຍິນທາງສຳເລັດນີ້ພີ່ນ້ອງເອີຍ ເຂດນີ້ໜ້າຈະປູກອ້ອຍຫຼາຍແຫຼະ ຕາມເບິ່ງນີ້. ໄດ້ຍິນແວ່ວໆວ່າໂຮງງານນ້ຳຕານມິດລາວບໍ ເພິ່ນຊິຂະຫຍາຍໂຮງງານມາທາງເຂດປ່າໜາມມະຫາໄຊເນາະ. ເປັນບ້ານບໍ່ໃຫຍ່ພໍປານໃດເນາະ ບ້ານນາທອນ ບ້ານນ້ອຍໆ ຕິດກັບບ້ານປ່າໜາມ ຕິດກັບບ້ານນາງິ້ວ. ຕອນນີ້ບ່າວສອນຮອດປ່າໜາມແລ້ວພີ່ນ້ອງ. ບ້ານປ່າໜາມເພິ່ນປູຢາງມາຮອດທາງສົ້ນບ້ານຂອງເພິ່ນແລ້ວເນາະ. ລໍຖ້າທາງປູຢາງຈາກບ້ານແກ້ງແປມາເຊື່ອມ. ວິວກໍງາມໆ ບ້ານແກ້ງແປເນາະ ມີພູເຂົາຫີນ ບ້ານປ່າໜາມມັນມີພູເຂົາຫີນປູນທາງໜ້າພີ່ນ້ອງ. ໃນອະນາຄົດນີ້ອາດຈະເປັນເມືອງໄດ້ ປ່າໜາມ ເປັນເຂດຈຸດສຸມທີ່ໃຫຍ່ ເປັນບ້ານທີ່ໃຫຍ່ເນາະ. ທາງບ້ານເພິ່ນກໍເຮັດເປັນລັອກເປັນລັອກໄວ້ຄືໃນເມືອງເດ້ພີ່ນ້ອງ. ຕອນນີ້ເພິ່ນ ເສັ້ນທາງໃນບ້ານເພິ່ນກໍເລີ່ມບຸກເບີກ ເຮັດເປັນໂຊນເປັນໂຊນ ເປັນຮ່ອມເປັນຮ່ອມໄວ້ເນາະ. ຜູ້ຄົນກໍມາອາໄສຢູ່ຫຼາຍ ເປັນເຂດເສດຖະກິດການຄ້າ ມີຕະຫຼາດໃຫຍ່ ມີຫ້າງຮ້ານຕ່າງໆ. ພີ່ນ້ອງເຂດຊົນນະບົດ ຢູ່ເຂດໃກ້ຄຽງ ເຂົາເຈົ້າກໍຊິມາຈັບຈ່າຍຊື້ຂາຍຢູ່ປ່າໜາມນີ້. ເຂົາເຈົ້າຈະບໍ່ໄດ້ເຂົ້າໄປຕົວເມືອງມະຫາໄຊ. ຕົວເມືອງມະຫາໄຊບໍ່ມີຕະຫຼາດນັ້ນ ພີ່ນ້ອງເອີຍ ມີຕະຫຼາດປະຈຳຄືຢູ່ທາງປ່າໜາມ ມີຢູ່ ແຕ່ວ່າຄົນຂາຍເຄື່ອງບໍ່ຫຼາຍ ຄົນກໍບໍ່ຄ່ອຍໄປເລາະນະ ບໍ່ຄືຕະຫຼາດປ່າໜາມ. ຕະຫຼາດປ່າໜາມນີ້ຂາຍທຸກມື້ ຂາຍທຸກວັນ ຄົນກໍຫຼາຍ. ຄັນບໍ່ເຊື່ອບ່າວສອນເວົ້າ ລອງມາເບິ່ງເນາະ. ແຖມຍັງມີຕະຫຼາດນັດພ້ອມ ແຕ່ວ່າບໍ່ແນ່ໃຈວ່າມື້ໃດຕະຫຼາດນັດ. ເຮືອນຊານບ້ານຊ່ອງກໍເກີດຂຶ້ນ ບ້ານດອກເຫັດ ພີ່ນ້ອງ ມີແຕ່ເຮືອນຫຼັງໃຫຍ່ໆ ງາມໆ ທັງນັ້ນເນາະ ປ່າໜາມ. ປ້ຳນ້ຳໝອກນ້ຳມັນກໍມີຢູ່ສອງສາມປ້ຳພຸ້ນ ພີ່ນ້ອງເອີຍ. ເຮືອນເພາະເຮືອນພັກກໍເລີ່ມມີ ເລີ່ມມີແລ້ວ ພີ່ນ້ອງເອີຍ. ເຫັນມີຢູ່ສອງບ່ອນຢູ່ປ່າໜາມນີ້ ແຕ່ກ່ອນນີ້ບໍ່ໄດ້ມີເລີຍ. ທາງໜ້າມີທາງສີ່ແຍກ ແຍກໜຶ່ງໄປບົວລະພາ ແຍກໜຶ່ງໄປໄຊບົວທອງ ແຍກໜຶ່ງລົງມາທາງແກ້ງແປ ອີກແຍກໜຶ່ງໄປຕົວເມືອງມະຫາໄຊ. ຄົນໃນທ້ອງຖິ່ນເຂົາເຈົ້າຊິເອີ້ນວ່າສີ່ແຍກກົກເປືອຍ ຕອນນີ້ກົກເປືອຍບໍ່ມີແລ້ວ. ນີ້ຕະຫຼາດປ່າໜາມ. ເປັນຕະຫຼາດທີ່ໃຫຍ່ນະ ຄົນກໍຫຼາຍເນາະ ມີຮ້ານຂາຍເຄື່ອງ ຂາຍຂອງກິນ ເສື້ອຜ້າ ມີໝົດ. ນີ້ໜ້າຈະເປັນໂຊນຕະຫຼາດນັດ ຕະຫຼາດນັດຈະຢູ່ດ້ານນອກ. ເພິ່ນອາທິດໜຶ່ງໜ້າຈະມີເທື່ອໜຶ່ງຕະຫຼາດນັດນະ. ນີ້ເປັນຕະຫຼາດປະຈຳ. ຮ້ານຂາຍເສື້ອຜ້າກໍຫຼາຍ. ສ່ວນໃນເປັນອັນນັ້ນ ຕະຫຼາດສົດ. ທາງໜ້ານີ້ຄືວົງວຽນກົກເປືອຍ ພີ່ນ້ອງ ກົກເປືອຍບໍ່ມີແລ້ວ ເພິ່ນຕັດອອກ ກໍ່ຊີເມັນແທນເນາະ. ສີ່ແຍກປ່າໜາມ ພີ່ນ້ອງ ແຍກໜຶ່ງໄປມະຫາໄຊ ແຍກໜຶ່ງໄປບົວລະພາ ໄຊບົວທອງ ອີກແຍກໜຶ່ງໄປແກ້ງແປເນາະ. ຕອນນີ້ບ່າວສອນຢູ່ແຍກໄປທາງມະຫາໄຊ ຈາກນີ້ໄປມະຫາໄຊກໍບໍ່ໄກ ອາດຈະປະມານ 20 ກວ່າກິໂລແມັດ. ຊິພາບບັນຍາກາດເນາະ ບ່າວສອນພາພີ່ນ້ອງເລາະທ່ຽວທາງແກ້ງແປ ປ່າໜາມ ເມືອງມະຫາໄຊ ອັບເດດເບິ່ງຖະໜົນຫົນທາງທີ່ເພິ່ນກຳລັງສ້າງຢູ່ ພີ່ນ້ອງ. ເອົາ ວັນນີ້ບ່າວສອນຂໍອະນຸຍາດປິດຄລິບນີ້ໄວ້ສ່ຳນີ້ກ່ອນເດີພີ່ນ້ອງ ຄລິບໜ້າພົບກັນໃໝ່. ຂໍຂອບໃຈພໍ່ແມ່ພີ່ນ້ອງທຸກທ່ານທີ່ເຂົ້າມາຕິດຕາມຮັບຊົມ. ຂໍໃຫ້ທຸກທ່ານຢູ່ດີມີແຮງ ໂຊກໝານ ເງິນຄຳລ່ຳລວຍ. ສະບາຍດີ.